ເຫັນພາບນີ້ແລ້ວຫົດຫູ່ໃຈທຸກຄົນເອີຍເນາະ. ສົງສານລູກເມຍຜູ້ທີ່ຕິດພາຍໃນຖ້ຳທຸກຄົນ ມາຢືນຖ້າຜົວຢູ່ໜ້າຖ້ຳ ຢູ່ປາກຖ້ຳທຸກຄົນເອີຍເນາະ. ມາລໍຖ້າສາມີ ຄິດວ່າຜົວຈະອອກມາຫາຄອບຄົວ ຫາລູກ ແຕ່ສຸດທ້າຍພີ່ນ້ອງ ການຄົ້ນຫາ ຫຼືວ່າຊ່ວຍເຫຼືອຂອງທີມກູ້ໄພ ເພິ່ນກໍໄດ້ຍຸຕິລົງຢ່າງກະທັນຫັນພີ່ນ້ອງເອີຍເນາະ. ເນື່ອງຈາກວ່າຝົນຟ້າອາກາດພີ່ນ້ອງເອີຍເນາະ ບໍ່ເປັນໃຈ ບໍ່ເປີດທາງໃຫ້ພີ່ນ້ອງ ເຮັດໃຫ້ການຊ່ວຍເຫຼືອໃນຄັ້ງນີ້ທຸກຄົນເອີຍ ລຳບາກເນາະ. ຖ້າວ່າພື້ນເຂົ້າໄປຊ່ວຍເຫຼືອຕໍ່ພີ່ນ້ອງເອີຍເນາະ ອາດຈະເກີດເຫດການແບບວ່າບໍ່ຄາດຄິດກໍເປັນໄປໄດ້ເນາະພີ່ນ້ອງເນາະ. ເພາະວ່າຖ້ຳຢູ່ແຫ່ງນັ້ນນະພີ່ນ້ອງ ມັນອັນຕະລາຍທຸກຄົນເອີຍເນາະ. ແລະໃນຕອນນີ້ ເທົ່າທີ່ຮູ້ມາຈາກຂໍ້ມູນທາງທີມກູ້ໄພເພິ່ນນະພີ່ນ້ອງນະ ເພິ່ນເວົ້າວ່າ ໜ້າປາກຖ້ຳທີ່ເຄີຍເຂົ້າໄປ ທີ່ເຄີຍມຸດເຂົ້າໄປ ຕອນນີ້ຫີນຖະຫຼົ່ມທັບພີ່ນ້ອງເອີຍເນາະ ແລະກໍປິດໜ້າປາກຖ້ຳເປັນທີ່ລຽບຮ້ອຍ ເຮັດໃຫ້ເຂົ້າໄປລຳບາກ ເຮັດໃຫ້ເຂົ້າໄປຍາກພີ່ນ້ອງເອີຍເນາະ. ແລະນີ້ຄືພາບຂອງເມຍຜູ້ທີ່ຕິດຢູ່ພາຍໃນຖ້ຳພີ່ນ້ອງເອີຍເນາະ ອຸ້ມລູກນ້ອຍຄອຍຜົວທຸກຄົນ ຄອຍຜົວອອກມາພີ່ນ້ອງ. ແຕ່ທຸກຄົນຮູ້ບໍ່ວ່າ ຫຼັງຈາກທີ່ເອື້ອຍເພິ່ນໄດ້ຍິນຄຳວ່າ ທີມງານກູ້ໄພໄທຈະໄດ້ເດີນທາງກັບປະເທດໄທ ພີ່ນ້ອງ ຈະຖອນຕົວການຄົ້ນຫາ ຍຸຕິການຄົ້ນຫາ. ທຸກຄົນຮູ້ບໍ່? ເພິ່ນນ້ຳຕາໄຫຼເລີຍພີ່ນ້ອງ ສິ້ນຫວັງເລີຍພີ່ນ້ອງເອີຍເນາະ. ຖ້າເປັນເຮົາກໍຄືແບບວ່າ ເຂົາຊຸດລົງກັບທີ່ເລີຍພີ່ນ້ອງເອີຍເນາະ ເວົ້າຫຍັງບໍ່ອອກ ມັນຈຸກເລີຍນະພີ່ນ້ອງນະ. ເພາະວ່າຜົວຕົນເອງຢູ່ພາຍໃນລໍຄວາມຊ່ວຍເຫຼືອ ແຕ່ຊ່ວຍເຫຼືອອອກມາບໍ່ໄດ້ພີ່ນ້ອງ ເພາະວ່າມັນເຂົ້າໄປບໍ່ໄດ້ ມັນເຂົ້າໄປຍາກພີ່ນ້ອງ. ແລະອີກຢ່າງໜຶ່ງ ຖ້າທາງທີມງານເຂົາເຈົ້າເຂົ້າໄປ ມັນກະສ່ຽງກັບຊີວິດຂອງພວກເຂົາພີ່ນ້ອງເອີຍເນາະ. ແລະລ່າສຸດພີ່ນ້ອງ ພີ່ປອນເນາະ ທີມກູ້ໄພໄທພີ່ນ້ອງ ເພິ່ນກະໄດ້ມອບເງິນໃຫ້ກັບຄອບຄົວຜູ້ທີ່ຕິດພາຍໃນຖ້ຳພີ່ນ້ອງເອີຍເນາະ ເປັນຈຳນວນປະມານ 30 ລ້ານກີບນີ້ແຫຼະ.